ຕົວນີ້ຕິ ນີ້ຈົງປົງເລີຍ ເຫັນເລີຍເດ້. ອັນນີ້ບ່ອນນອນເພິ່ນເດ້ນີ້ພີ່ນ້ອງ. ປົງໂລດນີ້ ນອນລະເມີກິ້ງ ກິ້ງເອົາລະຕົກລົງນີ້. ອັນນີ້ເຮັດນ້ອຍໆສ່ຳນັ້ນພີ່ນ້ອງເນາະ ເພາະເພິ່ນກໍບໍ່ຫຼາຍຄົນເນາະ. ນີ້ມອດກິນເບິດເລີຍເດ້ພີ່ນ້ອງ ເບິ່ງຂີ້ມອດ. ຕົ້ມຜັກ ຕົ້ມຜັກ. ໂອ້ ນີ້ແຫຼະ ນີ້ຍັງຫິວເຂົ້າ ກິນເລີຍເດ້ ແມ່ນບໍ່? ແມ່ນ. ໂອ້ ອັນບໍ່ຄົກ ແມ່ນ ໃຊ່ ອີ ຈະສັ່ງເຂົາຕຳເຂົາ ໂພດໂພແທ້ ຄົກນີ້ກໍໄດ້ ນີ້ບໍ່ຄົກ ຄົກທຳມະຊາດ. ແມ່ນ. ນັ້ນແຫຼະ ຕ້ອງມອດໃຫ້ດີເດີ. ໂດຍ. ມອດດີໆ ພີ່ເນາະ. ນີ້ກໍເບິ່ງຕິ ນີ້ລາມຫຼາຍເຕີບເດ້. ມີຫຍັງກິນ ກິນອັນນີ້. ໂດຍ. ໂອເຄ ເອົາ ໃຈເດີ. ໂດຍ. ຂອບໃຈຫຼາຍ. ຂອງມັກ ດີໃຈບໍ່? ດີໃຈ. ເອົາແກະເບິ່ງ. ໂທ້ ເປັນຈັ່ງໃດເນາະ? ເອົ້າ ເປີດພາບມາບາດນີ້ ໂອ້ຍ ພໍດີຄ່ຳພໍດີມືດເນາະ. ຢູ່ທີ່ບ້ານນ້ອງພິນ ເປັນຈັ່ງໃດເນາະ? FC ກໍສົນໃຈມາຫຼາຍເນາະ. ຄອມເມັນມາເພິ່ນວ່າໃຫ້ມາຢ້ຽມຢາມນ້ອງພິນແດ່ ເພິ່ນວ່າ ພີ່ນ້ອງເອີຍເນາະ. ເພິ່ນອີ່ຕົນສົງສານເນາະ. ແຕ່ວ່າທາງບ່າວນົງບໍ່ມີຂ່າວດີເນາະ ຊິແຈ້ງວ່າຢາກເຮັດນີ້ແຫຼະເນາະ ສ້ອມແຊມ. ແຕ່ວ່າສ້ອມແຊມບໍ່ໄດ້ດອກເນາະ ເພາະມັນເຍແລ້ວເຮືອນນ້ອງ. ເບິ່ງຕິ ເບິ່ງຕິ ຕີນເສົາເຍໄປທາງໜ້າເນາະ. ລົມພັດລົມຫຍັງນີ້ນ້ອງບໍ່ໄດ້ຢູ່. ຖ້າວ່າເຮັດໃໝ່ກະໄມ້ບໍ່ພໍເນາະ. ຖ້າວ່າມີກະເງິນກະຊິສົມທົບໄວ້ເນາະ. ທີ່ສຳຄັນກໍຄືຢາກເຮັດໄດ້ເຮືອນ ເຮັດເຮືອນດີກວ່າເນາະ. ຖ້າສ້ອມແຊມກໍມ້າງກັນ ມ້າງອອກນີ້ກໍລົ້ມແຫຼະ. ເປັນໄປບໍ່ໄດ້ເນາະ ຖ້າສ້ອມແຊມກໍເບິ່ງກ່ອນ. ຖ້າມີງົບມີຫຍັງ ພີ່ນ້ອງເອີຍ ດຳຄືລືບາດນີ້ ພີ່ນ້ອງເອີຍ. ບໍ່ເຫັນອີ່ຫຍັງເລີຍ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍ. ຄ່ອຍຄ່ຳຍາມແລງ ບັນຍາກາດເຢັນສະບາຍເນາະ. ທີ່ເມືອງທ່າແຕງ ບ້ານກັນດອນເນາະ ແຂວງເຊກອງ ບ້ານກັນດອນໃໝ່ ທີ່ບ່າວນົງພາບ່າວຕຽງມາເບິ່ງຟ້ອນນີ້ແຫຼະ ສິລະປະເນາະ. ທີ່ບ້ານນ້ອງດາ ບ້ານນ້ອງດາ ທີ່ບ່າວນົງພາບ່າວຕຽງມາຖ່າຍແຫຼະ. ນີ້ຄືບ້ານນ້ອງດາເດີພີ່ນ້ອງເດີ ບ້ານກັນດອນ ກັນດອນໃໝ່ ທີ່ຈັດງານໃຫຍ່ໆຫັ້ນແຫຼະ ຄືໆແຊວໆເນາະ. ຕອນເດືອນກ່ອນເນາະ ມາກັບບ່າວຕຽງ ກໍນີ້ແຫຼະ ແຕ່ວ່າບໍ່ໄດ້ເຫັນເນາະ. ບ້ານຫຼັງນີ້ບໍ່ໄດ້ເຫັນ ແຕ່ບ່າວລີມາແລ້ວ ບ່າວລີ ບ່າວເຈັບພາມາກັບນ້ອງດາວ ນ້ອງດາພາມາເນາະ. ໂອເຄ ບ່າວນົງຊິເຂົ້າໄປຫານ້ອງເພິ່ນກ່ອນເນາະ ຈັກເຮັດຢູ່ອີ່ຫຍັງ ເພິ່ນວ່າ ກອກໆແກກໆເນາະ ຢູ່ໃນເຮືອນຄົວເພິ່ນພຸ້ນແຫຼະ. ຈັກມາແຕ່ໃສ ພີ່ນ້ອງເອີຍເນາະ. ມາກັບນ້ອງເມກ. ສະບາຍດີເດີ. ໂດຍ. ມືດໆແດ່ ພີ່ນ້ອງເນາະ ບໍ່ເຫັນຮຸ່ງ. ຕ້ອງໃສ່ຟີລເຕີອື່ນໄດ້ຢູ່ໃນນີ້ເນາະ. ໂອ້ ໃສ່ກັກໜຶ່ງໄດ້ຢູ່ເນາະ. ແມ່ນ ຕ້ອງໃສ່ກັກໜຶ່ງ. ກັກໜຶ່ງໄດ້ພີ່ເນາະ 0.6 ບໍ່ໄດ້. ຊິເຂົ້າໄປຫານ້ອງເພິ່ນກ່ອນເດີ. ໂດຍ ໂດຍ. ລໍຖ້າສັກຄູ່ ເມືອຄ່ຳແດ່ພີ່ນ້ອງເອີຍເນາະ ມື້ນີ້ ເພາະວ່າມາແຕ່ພຸ້ນມັນຄ່ຳເດ້ແມ່ນບໍ່? ໂດຍ. ຊິເຂົ້າໄປຫານ້ອງເພິ່ນກ່ອນ ຊິອັນນັ້ນ ມີຂອງຝາກພີ່ເນາະ. ເພາະວ່າເວົ້າກັບນ້ອງເພິ່ນແລ້ວວ່າ ເພິ່ນຢາກຫຍັງຫັ້ນນະ ບ່າວນົງກໍເລີຍວ່າ ອັນນັ້ນ ມີຂອງຝາກໃຫ້ນ້ອງເພິ່ນເນາະ. ແຕ່ຈັກໜ້ອຍຊິໄປມອບໃຫ້ເພິ່ນ ຊິເຂົ້າໄປຫານ້ອງເພິ່ນກ່ອນ. ແຕ່ຕົວນີ້ຕິ ນີ້ຈົງປົງເລີຍ ເຫັນເລີຍເດ້. ອັນນີ້ບ່ອນນອນເພິ່ນເດ້ນີ້ພີ່ນ້ອງ. ປຸງໂລດນີ້ ນອນລະເມີກິ້ງ ກິ້ງເອົາລະຕົກລົງນີ້ ອັນນີ້ ຮຽບຮ້ອຍເນາະ. ເອີຍ ໝົດເລີຍ. ຄັນວ່າສ້ອມແຊມກໍບໍ່ໄດ້ເນາະ. ບໍ່ໄດ້ເລີຍ. ພະລັງສີສ້ອມແຊມນີ້ມັນແຍ່ເດ້ນ້ອງເມກ ມັນແຍ່ໝົດ ມັນຊິລົ້ມຫັ້ນນະ. ເວລາຝົນຕົກຝົນຫຍັງນີ້ ມັນເປັນກ້ອນນັ້ນໄດ໋ນີ້ ເຫັນບໍ່? ອັນນີ້ນີ້ເປັນຜາກເນາະ ແລ້ວກໍນີ້ເປັນໄມ້ໄຜ່ພີ່ນ້ອງເນາະ ເປັນໄມ້ໄຜ່ໝົດ. ແຕ່ນີ້ຮອດພຸ້ນ ໄມ້ໄຜ່ ມັນບໍ່ແມ່ນໄມ້ແໜ້ນໄມ້ໜານະ. ມັນບໍ່ແມ່ນ ແຕ່ວ່ານີ້ເສົານີ້ ເສົາວ່າເຮັດເຮືອນໃໝ່ນີ້ ເຮັດບໍ່ໄດ້ດອກ ເສົາສ່ຳນີ້ ແມ່ນບໍ່ນ້ອງເມກ? ມັນສັ້ນໂພດເນາະ. ເຮັດບໍ່ໄດ້. ຖ້າວ່າຊິເຮັດເຮືອນໃໝ່ກໍ ຖ້າວ່າຕ້ອງໄດ້ຊື້ໝົດຫັ້ນນະ ອັນນ້ອງເພິ່ນນີ້ແມ່ນບໍ່? ໄດ້ຊື້ໃໝ່ໝົດ. ແຕ່ເຮັດບໍ່ໄດ້ ເຮັດສ່ຳເຮືອນຂອງເດີມເນາະ ເກົ່າແຫຼະຢູ່. ເຮັດນ້ອຍໆສ່ຳນັ້ນເນາະ ເພາະເພິ່ນກໍບໍ່ຫຼາຍຄົນເນາະ. ນີ້ມອດກິນເບິດເລີຍເດ້ພີ່ນ້ອງ ເບິ່ງຂີ້ມອດ. ເຂົ້າໄປນີ້ ແນມເບິ່ງຂຶ້ນເທິງນີ້ ມີຄົນຍ່າງເທິງໆນີ້ ນີ້ເດ້ ຂີ້ມອດເຂົ້າຕາແຫຼະ ພີ່ນ້ອງເອີຍເນາະ. ເພາະວ່າມັນເຫັນຜູ້ບ່າວຈົກກໍໄດ້ແຫຼະນີ້ ຖ້າເປັນຜູ້ສາວສາວ ນີ້ເປັນຮູຈົງໂປ່ງເລີຍນີ້ ພີ່ນ້ອງເອີຍເນາະ. ມັນຜຸພັງໝົດເລີຍ ເຮືອນນ້ອງເພິ່ນນີ້ກໍເຫັນຢູ່ແຫຼະນີ້ ເຫັນບໍ່? ນີ້ຫົວນ້ອງນີ້ ນອນນີ້ ທາງຫົວເພິ່ນ ຢູ່ເບິ່ງນີ້ ພີ່ນ້ອງເນາະ. ແຕ່ກໍດີແຕ່ວ່າມີໄຟຟ້າ ພີ່ນ້ອງເນາະ. ໄປ ຂຶ້ນໄປຫານ້ອງເພິ່ນກ່ອນ ເຮັດຫຍັງເດ້? ນ້ອງດາວ ນ້ອງດາວ ລະເມີນ້ອງດາວ ໄປຫານ້ອງດາວພຸ້ນນັ້ນ. ໂອ້ ນ້ອງພິນ ພີ່ນ້ອງ ເຮັດຫຍັງນ້ອງພິນບາດນີ້? ໂອ້ ຮະ ເຮັດກິນບໍ່? ໂອ້ ມີຂອງຢູ່ຂອງກິນເດ້ເວີຍ. ໄດ້ຫຍັງສູ່ອ້າຍກິນນີ້? ເອົ້າ ໄມ້ ຕົ້ມຜັກເນາະ ໃສ່ໄມ້ ບີບໄມ້ໃສ່ນີ້ ໃສ່ ບໍ່ໄດ້ຍິນໄດ້ກັນບໍ່ນີ້? ເໜັບໄມ້ໃສ່ຄໍບ່ອນນັ້ນແຫຼະ ບ່ອນນັ້ນແຫຼະ. ເອົາ ສະບາຍດີປ້າລຸງ ເອີຍ. ໂດຍ ສະບາຍດີ. ບໍ່ທັນອາບນ້ຳໃນດອກເບິ່ງນີ້ ມາແຕ່ວຽກ. ເຮັດສັງ? ຕົ້ມຜັກ. ຕົ້ມຜັກ. ໂອ້ ນີ້ແຫຼະ ນີ້ຍັງຫິວເຂົ້າ ກິນເລີຍນະ. ມີເຂົ້າຢູ່ບໍ່? ມີເຂົ້າເຢັນ. ກິນເຂົ້າເຢັນ. ແມ່ນ. ຫຼາຍຢູ່ບໍ່? ໂອ້ ນີ້ເຫັດຫູໜູນີ້. ເອົາ ສຸກແລ້ວເນາະ. ສຸກແລ້ວ. ເຫັດຫູໜູອັນນີ້ ເຮັດແນວໃດກິນນີ້ ເຫັດຕົວນີ້? ແກງ. ແກງໃສ່ນັ້ນບໍ່ ໜໍ່ໄມ້ບໍ່? ແມ່ນ. ນີ້ບໍ່ ຖ້ວຍບ່ວງຈອງຊາມ? ແມ່ນ. ຊ່ຳນີ້ບໍ່? ແມ່ນ. ອ້າວ ບໍ່ມີບ່ອນໄວ້ບໍ່ເນາະ? ບໍ່ ເພາະມັນຄັບເດ້. ຄັບ. ຜັກກູດ ແລ້ວກໍຍອດຫຍັງ ສຸກແລ້ວບໍ່ຍອດ? ບໍ່ຮູ້ຄືກັນ. ຫຶ? ບໍ່ນະ. ພໍດີແລ້ວສ່ຳນັ້ນ ພໍດີສຸກ. ຄັນວ່າຕອນນັ້ນສຸກຫັ້ນ ມື້ນີ້ເປື່ອຍ ແມ່ນບໍ່? ແມ່ນ. ໂອ້ ຄວາມຮ້ອນ. ຄ່ອຍໆ ຈັກຄົນກິນນີ້? ແບ່ງໃຫ້ເອື້ອຍນຳ. ແບ່ງໃຫ້ເອື້ອຍ? ແມ່ນ. ດຶງຂຶ້ນໃໝ່. ໂອເຄ ແບ່ງໃຫ້ເອື້ອຍເພິ່ນອີກ ພີ່ນ້ອງເນາະ. ຫານຳກັນນະ ເບິ່ງນີ້ ແມ່ນບໍ່? ແມ່ນ. ແບ່ງກັນ ກິນນຳກັນ. ຖືວ່າອາຫານສຸດຍອດແລ້ວອັນນີ້ ແມ່ນບໍ່? ແມ່ນ. ຄົນບ້ານນອກຄອກນາ ພີ່ນ້ອງເນາະ ກິນອາຫານຕົວນີ້ຖືວ່າສຸດຍອດແລ້ວ. ເບົາລົງມັກໄດ້ແມ່ນ ແບບກິນແບບປອດສານພິດເລີຍເນາະ ບໍ່ໄດ້ມີການສີດການຫຍັງບຳລຸງຫຍັງບໍ່ມີ ເພາະມັນເກີດຈາກທຳມະຊາດເດ້. ແມ່ນ. ຢູ່ແຄມຫ້ວຍແຄມຮ່ອງຕົວນີ້. ໄປຫາກິນຫາຢາກຢູ່ແຄມເຊບໍ່ນີ້? ແມ່ນ. ມີຫຍັງກໍມີແຕ່ແມ່ນ ແມ່ນນະເພິ່ນ ສ່ຳດຽວນ້ອງອຳພອນນະ. ເອີຍ ຊຸບ ມີເດ້ ປາແດກມີບໍ່? ມີ. ປາດອກປາແດກໃສ່ ແຊບພີ່ນ້ອງເນາະ. ກິນຕົວນີ້ ມີຍອດເຂືອງ ຂົມໆ ໜ້ອຍໜຶ່ງເນາະ. ແມ່ນ. ບໍ່ມີຫຍັງພີ່ເນາະ ໝໍ້ແຫ້ງແກງກະໂປະ ແນວນີ້ເລີຍເດ້. ຍອດອີ່ຫຍັງຕອນນັ້ນຢູ່ຄຸ? ຍອດມັນຕົ້ນ. ເຮັດແນວໃດ? ຊຸບກິນ. ຊຸບ. ແມ່ນ ບາງທີກະຕົ້ມ ກະເຮັດລາບ. ເຮັດລາບ. ເອົາລາບແນວໃດ? ເອົາຜັກ ເອົາກະນ້ອຍໆ ກະໃສ່ເຄື່ອງປຸງ. ຜັກ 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 ຜັກໝຸ່ນ. ຕົ້ມແລ້ວກໍຜັກ. ໂອ້ ແລ້ວເຮົາຕົ້ມກັບຜັກ ຜັກ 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 ແລ້ວກໍໃສ່ໝາກເຜັດ. ແມ່ນ. ເກືອ ແປ້ງນົວ. ແມ່ນ. ຈົບ. ຈົບ. ກິນເລີຍເນາະ. ແມ່ນ. ກິນງ່າຍຢູ່ງ່າຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຊຸບກິນ ຊຸບກິນ ແບ່ງໃຫ້ເອື້ອຍແດ່ເພິ່ນວ່າ. ມື້ອື່ນກໍໄປບໍ່ຫັ້ນ ປູກມັນ? ໄປ. ເຫັນເພິ່ນໄປ ເພິ່ນວ່າໄປປູກມັນຕົ້ນເນາະ. ແລ້ວແລ້ວບໍ່? ຍັງ. ຍັງຫຼາຍບໍ່? ຍັງແຕ່ມື້ອື່ນກໍແລ້ວລະປູກ. ຍັງມື້ອື່ນແລ້ວ. ຈັກມື້ລະໄປປູກ? ພໍດີກັບມື້ອື່ນຫ້າມື້. ຫ້າມື້? ໂອ້ ຈັກຄົນປູກ? ບາງມື້ກໍໄປສອງຄົນ. ສອງຄົນ? ແມ່ນ. ໂອ້ຍ ສອງຄົນກໍເມື່ອຍເດີເວີຍ. ບໍ່ແລ້ວດອກ ພໍດອກຫ້າມື້. ປູກມັນຕົ້ນເນາະ. ງາມຢູ່ບໍ່ປີກາຍ? ບໍ່. ບໍ່ໄດ້ໃສ່ປຸຍໃສ່ຫຍັງບໍ່? ບໍ່. ແບບທຳມະຊາດເລີຍ? ແມ່ນ. ບໍ່ເຄີຍສີດຢາ. ຢາຂະຫຍອກຂະຫຍາກໍບໍ່ໄດ້ສີດ? ບໍ່. ເສຍເອົາ? ແມ່ນ. ໂອ້ຍ ໂອ້ ໜ້າຫຍ້າ 16 ໂອ້ຍ ສີດນີ້ ເອົາຫຍ້າໄດ້ຢູ່ບໍ່? ໄດ້. ຮະ? ໄດ້ ຊິເປັນໄອ້ຊ່າງເສຍເອົາກະ ໄດ້. ໄດ້. ເສຍຄ່ອຍເສຍແນ່ເນາະ. ແມ່ນ ຄ່ອຍເສຍຄ່ອຍໄປ. ມື້ໃດແລ້ວກໍມື້ນັ້ນ. ຄ່ອຍເອົາແຫຼະ. ມີແຕ່ສວນມັນນີ້ແມ່ນບໍ່? ແມ່ນ. ແລ້ວຕອນຫຼານບໍ່? ຫຼານບໍ່? ຫຼານ. ຫຼານເອື້ອຍນັ້ນບໍ່? ລູກເອື້ອຍພຸ້ນບໍ່? ລູກອ້າຍ. ລູກອ້າຍບໍ່ນີ້? ແມ່ນ. ຫິວເຂົ້າແລ້ວ ເຂົາເບິ່ງຍ່າງເລາະເລີຍ ເປັນຈັ່ງໃດເນາະ ຫິວໂຄຫິວເຂົ້າເລີຍ. ເຮັດກິນ. ອ້າວ ມີແຕ່ໃສ່ແຕ່ເກືອແປ້ງນົວນີ້ບໍ່? ບໍ່ມີບໍ່ ຜັກຫອມຜັກຫຍັງນີ້? ມີ. ກໍມີ. ບໍ່ໄດ້ໃສ່ບໍ່? ໃສ່ບໍ່ ເຄື່ອງຫອມກະ? ໃສ່. ໄດ້ເຮັດຢູ່ບໍ່ ສວນຜັກສວນຫຍ້າທາງຫຼັງບ້ານ? ໄດ້ເຮັດ. ເຮັດຢູ່ບໍ່? ເຮັດ ຍັງແຕ່ຜັກໄອ້ຄູ ດຽວນີ້ຜັກໄອ້ຄູກໍມັນກໍຢາກຕາຍແຫຼະ. ເປັນຈັ່ງໃດ? ມັນຮ້ອນ ມັນຮ້ອນແຮງ. ບໍ່ໄດ້ຫົດບໍ່? ກໍຫົດຢູ່ ແຕ່ມັນຮ້ອນ ເຫື່ອຫຼອງ ກໍຢາກຕາຍ. ແຈລອງ ແມ່ນຫຍັງແຈລອງ? ອີສັງ? ເປັນຫຍັງຢາກຕາຍ? ມັນຮ້ອນແຮງ. ແມ່ນ. ຜັກອີຄູມັນຮ້ອນແທ້ເນາະ. ເນາະ ເພິ່ນຊິຂົ້ວໝາກເຜັດກັບເຜັດ ເຮັດກິນໃຫ້ແມ່ກ່ອນ ຈັ່ງໄປອາບນ້ຳເພິ່ນນະ. ປົກກະຕິຂອງເພິ່ນແຕ່ລະມື້ແຕ່ລະວັນ. ເອົາ ໝາກເຜັດກໍໝົດແລ້ວ ບໍ່? ເປັນຈັ່ງໃດ ຂົ້ວເຜັດກ່ອນເພິ່ນວ່າ. ໂອ້ຍ ດົນພື້ນນີ້ ຈັກມື້ວະ ໄປດັງໄຟນີ້ ບໍ່? ກະປະມານສອງມື້ກະເບິດເລີຍ. ສອງມື້ໝົດບໍ່ນີ້? ແມ່ນ. ສະເພາະຢູ່ນີ້ໃດ? ແມ່ນ. ປະຢັດເຕີບຢູ່ ແຕ່ວ່າຄວັນເດ້ພຸ້ນເນາະ ດຳກົບ ດຳເບິດ. ເອີຍ ເອົາຕິແລ້ວເວີຍ ພີ່ນ້ອງເອີຍ. ຊິໄດ້ເຮືອນໃໝ່ເດ້ ສົມມຸດເຮັດເຮືອນໃໝ່ນີ້ ເຮັດເຮືອນຄົວຕ່າງເດ້ແມ່ນບໍ່? ແມ່ນ. ແຕ່ວ່າເພິ່ນມີເຮືອນມີຊານເຮັດໃໝ່ ໃສ່ຄົວຕ່າງ. ເປັນຈັ່ງໃດ? ອ້າວ ເຮັດກິນ ເຮັດກິນ. ໂອເຄ ເປັນຈັ່ງໃດ? ຢ່າໃສ່ຫຼາຍເດີ ເຜັດເດີ ອັນຕະລາຍກະເພາະ ຍິນບໍ່? ໂດຍ. ຜັກນີ້ແຫຼະກິນເພິ່ນ ແລ້ວກະເຮັດແລ້ວກະແບ່ງເອື້ອຍແດ່. ຕົ້ມໄຂ່ເດ້ ກິນກັບນີ້ກະແຊບ ຍິນບໍ່? ໂດຍ. ໄຂ່ກະເຮັດກັບໄຂ່ກັບຫຍັງກະແຊບແລ້ວ. ຫາຫຍັງບັດນີ້? ຄົກ. ຄົກ. ໂອ້ ແມ່ນ ຄົກກະຫຼີເນາະ ມາຄັກແທ້ ຫັນບໍ່ຄົກ? ແມ່ນ. ໃຊ່ ອີ ຈັກໄອ້ສັ່ງເຂົາຕຳເຂົາ ໂພດໂພແທ້ຄົກນີ້ກະໄດ້. ນີ້ບໍ່ຄົກ? ແມ່ນ. ຄົກທຳມະຊາດ. ແມ່ນ. ໂອ້ຍ ຄືວ່າມີຄົກດິນບໍ່ມີບໍ່? ບໍ່. ຄົກດິນຄົກເຫຼັກ. ໂອ້ ໃຜເຮັດນີ້? ພໍ່ບໍ່ຈັກເຮັດໃຫ້ນີ້? ພໍ່. ໂອ້ ມູນມັງທາງກະຍາລາວ. ໄປ ຄົກກະຄົກໄມ້ພີ່ນ້ອງເອີຍ. ໂອ້ຍ ບໍ່ມີຫຍັງກະບໍ່ມີອີ່ຫຼີໃດພີ່ນ້ອງເອີຍ ນ້ອງເພິ່ນເນາະ. ຜູ້ມີກະມີ ບໍ່ລະວັງເດີ ດັງໄຟດັງຫຍັງນີ້ ຈັກບໍ່? ເປັນກາງເວັນກາງຄືນກະຢ່າ ຍິນບໍ່? ມອດໃຫ້ໝົດເດີ. ໂດຍ. ຈັກບໍ່? ອັນຕະລາຍເດີ. ໂດຍ. ແຮງເຮືອນເຮົາບໍ່ມີແຮງທຸກຊ້ຳເດີເວີຍ. ນີ້ ເພາະວ່າມັນລາມເດ້ພີ່ນ້ອງ ມັນມີເປັນໄມ້ໝົດຫັ້ນນະ. ເພາະວ່າທາງຊົນ ທາງຝັ່ງລາວເຮົາມັກດັງຟືນດັງໄຟແນວນີ້ໄປເນາະ ບໍ່ວ່າແຕ່ຊົນຊາດຊົນເຜົ່າໃດຄືກັນເນາະ. ເປັນຄືທາງບ້ານເມຍບ່າວນົງກະແບບນີ້ ທາງຊົນເຜົ່າຕະຫຼຽງ ກະລຶມ ລາເວນອີ່ສັງກະແບບນີ້ແຫຼະ ແມ່ນບໍ່? ແມ່ນ. ເຂົາເຮັດອັນຢູ່ເຮືອນນະເນາະ ແຕ່ວ່າອັນຕະລາຍ ເຄີຍໄຟໄໝ້ຫຼາຍແຫຼະ ຫຼາຍຫຼັງເຕີບ ແມ່ນບໍ່? ແມ່ນ. ແຕ່ວ່າໃນນີ້ຫັ້ນ ແຮງໄໝ້ນີ້ມັນນັ້ນເດ້ ຕ້ອງມອດໃຫ້ດີເດີ. ໂດຍ. ມອດດີໆ ພີ່ເນາະ. ນີ້ກະເບິ່ງຕິນີ້ ລາມຫຼາຍເຕີບເດ້ ນີ້ກະຫຼາຍເຕີບແລ້ວນີ້ເນາະ. ແມ່ນບໍ່? ພຸ້ນແຮງຫຼາຍ ພຸ້ນ ພຸ້ນ ຈົນຮອດພຸ້ນເດ້ພີ່ນ້ອງເອີຍ ແມ່ນໜ້ອຍເດ້ ມັນລາມໄປເລີຍເດ້ ແຕ່ວ່າເຂົາມອດທັນຊື່ໆ ມັນເຂດນີ້ມັນບໍ່ສູ້ຮ້ອນ ດຽວນີ້ມັນຮ້ອນແລ້ວເນາະ. ແຕ່ກີ້ມັນບໍ່ສູ້ຮ້ອນ ແຖວນີ້ມັນກໍເລີຍວ່າບໍ່ເກີດອັກຄີໄພ. ຕຳຈຸຕຳແຈ່ວນີ້ແຫຼະ ກິນ ແຕ່ກີ້ແຕ່ກ່ອນກໍນີ້ແຫຼະແມ່ນບໍ່? ແມ່ນ. ມີຫຍັງກິນ ກິນອັນນີ້. ແມ່ນ. ຫາປູຫາປາຄືຊິບໍ່ເປັນຫານຳໝູ່ເດ້ແມ່ນບໍ່? ແມ່ນ. ເປັນຢູ່ບໍ່ຫາປາ? ກໍເປັນໄປຫາສະຫົງພາຍ. ສະຫົງພາຍ. ແມ່ນ. ເປັນ ດຳນ້ຳອັນໃນເປັນ? ເປັນ. ຄືຜູ້ຊາຍໝົດເລີຍເນາະບັດນີ້. ແມ່ນ. ຍັງໄງເນາະ ຊິເອົາຜົວກະບໍ່ມີໃຜເອົາເນາະ ເພິ່ນວ່າທຸກ ໝູ່ເຫັນເຮືອນ ໝູ່ກໍບໍ່ຫັນມາລົມບໍ່? ແມ່ນ. ໂພດໂພເດ້ນະ. ເຫັນວ່າເຮົາທຸກ ບໍ່ມີໃຜກ້າເຂົ້າມາດອກ. ໂອ້ ເຂົາບໍ່ຫັນກ້າເຂົ້າມາເລີຍ. ຂະໜາດຄົນໃກ້ໆຍັງເຂົາບໍ່ມາຫຼິ້ນ. ໂອ້ ເວົ້າດອກເລື່ອງຜົວ ບັດເຮົາຫາເງິນຫາຄຳ ເຮົາມີ ບາງທີຮອດແນງໆ ໝູ່ກໍມາເອົາເອງເນາະ ພີ່ນ້ອງເອີຍເນາະ ຕອນນັ້ນ. ແມ່ນ. ຄົນເຮົາທຸກ ທຸກກັບຄົນເນາະ ເຮົາດຸເຮົາໝັ່ນ ໄປຢູ່ນຳ ສົມມຸດເອົາຜົວເມຍກະ ຖ້າເຮົາດຸເຮົາໝັ່ນ ເຮົາກະໄດ້ ເຈົ້າບໍ່ ຊິທຸກກະໄດ້. ຖ້າວ່າເຈົ້າຂີ້ຄ້ານ ເຈົ້າຊິເອົາຜົວຮັ່ງຜົວມີກະ ບໍ່ຮັ່ງບໍ່ມີດອກ ມູນພໍ່ມູນແມ່ເດ້ ແມ່ນບໍ່? ແມ່ນ. ແມ່ນມູນເຮົາ. ນີ້ແຫຼະ ຄືວ່າເກີດມາທຸກມາຍາກແລ້ວດີ ເຮົາຈັ່ງອົດທົນ ເກີດວ່າກິນຫຍັງກໍກິນໄດ້ນະ. ເກີດມາຮັ່ງມາມີມາທຸກເບິ່ງເນາະ ລອງເບິ່ງ. ຄົນຮັ່ງຄົນມີມາທຸກເບິ່ງແບບນີ້ພີ່ເນາະ ຊິຮູ້ວ່າຄວາມທຸກມັນລຳບາກສ່ຳໃດພີ່ນ້ອງເນາະ ວ່າເຮົາດີ້ນລົນສ່ຳໃດ. ໂອເຄ ເຮັດເບິ່ງ ໄປເອົາອັນກ່ອນ ຂອງໂປດເພິ່ນເນາະ ເອົານົກຊິກັບຈັກໜ່ອຍ ເຮັດເດີ ເຮັດຖ້າເດີ. ໂດຍ. ໂອ້ຍ ໄປ ບໍ່ຮູ້ບໍ່ວ່າຂອງໂປດແມ່ນຫຍັງ ນ້າບ່າວຊື້ມາໃຫ້? ມີແມ່ນບໍ່? ຮະ? ມີແມ່ນບໍ່? ມີບໍ່? ແມ່ນບໍ່? ເພິ່ນບໍ່ແມ່ນ. ເພິ່ນບໍ່ຮູ້ຂອງໂປດພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ຢາກກິນຂອງ ເພິ່ນວ່າຈະໄດ້ຂອງໂປດເພິ່ນບາດນີ້ມາໃຫ້. ໂອ້ ໃສ່ໝາກເຜັດຄືມາຫຼາຍແທ້ເວີຍ. ບໍ່ເຜັດດອກ. ບໍ່ເຜັດບໍ່? ບໍ່ ຜັກມັນຫຼາຍ. ຜັກຫຼາຍ. ໂອ້ ເຈົ້າມັກກິນເຜັດຢູ່ ຂ້ອຍເບິ່ງ ແມ່ນບໍ່? ແມ່ນ. ຫັ້ນນະ ແຕ່ເຈົ້ານີ້ວ່າບໍ່ເຜັດແລ້ວນະ ເຈົ້າມັກເດ້. ເພາະມັກ ເພາະສຸຜັກມັນຕ້ອງເຜັດຊີ້ນະ ຖ້າບໍ່ເຜັດກໍບໍ່ແຊບ. ໃນເຮົາມັກເດ້ ບ່າວນົງກໍມັກ ແຕ່ວ່າກໍເຄາະ ບ່າວນົງວ່າມັກບໍ່ເຜັດກໍມັກ. ສົບບາດ ສີມືຕົວເອງ ຄືບໍ່ຂະຫຼົ່ນເລີຍ. ເອົາບ່ວງເດ້ ເອົາບ່ວງອີກໃສ່ ວາງແສບມືເດ້ເວີຍ. ຈັກໜ້ອຍລ້າງເອົາກໍໄດ້. ແສບມືເດ້. ດີຢູ່ລ້າງມືເນາະ. ແມ່ນ. ຄັນບໍ່ລ້າງມືນີ້ ນົວ ນົວຢູ່ມືນຳໜຶ່ງ. ປາໂທ້ ນ້ອງພິນວ່າບໍ່ເຜັດເດ້ ເບິ່ງກ່ອນ. ນ້ຳລາຍແຕກແລ້ວບັດນີ້ ແມ່ນບໍ່? ຫິວເຂົ້ານະ ຂ້ອຍເບິ່ງນີ້ ແມ່ນບໍ່? ແມ່ນ. ນ້ອງພິນຫິວເຂົ້າແລ້ວ ກິນເຂົ້າບໍ່ຫຼາຍ ຂ້ອຍຢາກເວັ້ນ. ກໍບໍ່ຫຼາຍ ຖືເຂົ້າກະຕິບນ້ອຍ. ຕິບນ້ອຍ. ໂອ້ ເຮັດວຽກແຮງເມື່ອຍ ຄືບໍ່ຖືຫຼາຍ ເປັນຫຍັງ? ປະຢັດ. ແມ່ນ. ເອົ້າ ກໍໝາຍຫຼາຍແລ້ວເວີຍ ກິນ ເຮົາເຮັດວຽກເດ້ ເຈົ້າບໍ່ ເຮົາຕ້ອງກິນຫຼາຍນະ. ນ້ອງນຸ່ງຢູ່ເຮືອນເຂົາກໍກິນສ່ຳໃດສ່ຳໜຶ່ງຫັ້ນແຫຼະ ແຕ່ວ່າເຮົາເຮັດວຽກ ເຮົາຕ້ອງກິນໃຫ້ອີ່ມເດີ. ເປັນຈັ່ງໃດ ແຊບບໍ່? ແຊບ. ຍົກໂປ້ ສີມືເຈົ້າເອງເດ້ ກໍແຊບເລີຍເນາະ. ບໍ່ແຊບຈັກຊິວ່າແຫຼະພີ່ນ້ອງເອີຍ. ສີມືນ້ອງພິນ ສຸພາບແບບທຳມະຊາດ. ໂອເຄ ມານັ່ງນີ້ເລີຍ ບ່າວຊິມາໃຫ້ນີ້ພີ່ນ້ອງເນາະ ໝີ່ ໝີ່ຫວຽດຕົວນີ້ ມັກຢູ່ບໍ່ກິນໝີ່ຫວຽດ? ຕົວນີ້ຊິແຊບແດ່ເດ້ ໝີ່ຕົວນີ້ ໝີ່ຫວຽດຕົວນີ້ ເພາະວ່າມັນເປັນລົດນັ້ນເດ້ ລົດແຊບແດ່ໜ້ອຍໜຶ່ງ. ຖ້າວ່າລອງແກະເບິ່ງ ເອົາ ຮັບເອົາກໍໄດ້. ໂອເຄ ເອົາ ຂອບໃຈເດີ ໂດຍ ຂອບໃຈຫຼາຍ. ຂອງມັກ ດີໃຈບໍ່? ດີໃຈ. ລອງແກະເບິ່ງ. ມີມີດແກະ. ກໍຢ່າໄດ້ເອົາໄວ້ ໂດຍ ມີແຕ່ເກັບໄວ້ໄວ້ກິນເດີ ເອົາໄປໄວ້ນັ້ນ ໄດ້ຍິນບໍ່? ໂດຍ. ເອົາໄປສວນ ຍິນບໍ່? ເວລາຫິວເຮົາກໍຕົ້ມນ້ຳ ແລ້ວກໍລວກຕົວນີ້ ໄປສວນມັນຫັ້ນ ແລ້ວກໍເຮັດກິນດີກວ່າຊິນັ້ນເວີຍ ຫິວ. ໂດຍ. ຍິນບໍ່? ແມ່ນ. ຂາດທາດອາຫານ ລະວັງໄດ້ເປັນລົມຢູ່ສວນມັນ ໄຜຊິແລ່ນໄປເອົາ ພີ່ນ້ອງເອີຍເນາະ. ມີຄອບຄົວໃຄແນ່ເດ້ ນີ້ໄປກັບເອື້ອຍສອງຄົນຊິໄດ້ ມີແຕ່ຄົນຈ່ອຍໆ ເອື້ອຍກໍຈ່ອຍບາດນີ້ ແມ່ນບໍ່? ແມ່ນ. ສວນກໍແມ່ນນ້ອຍໆ ພຽງ 2 ຫຼັກ 3 ຫຼັກ ເອົາ ໄປແຕ່ພຸ້ນ ມາກໍ 5-6 ຫຼັກ ເອົາ ກັບໄປກັບມາ ເຮັດວຽກເມື່ອຍ ຈົ່ມກັນເມື່ອຍກໍພໍແລ້ວ ຄືເຮົາເຮັດວຽກນີ້ ເຮົາບໍ່ອົດກໍໄດ້ເດີ. ໂດຍ. ກິນໂລດ ເຮົາເຮັດວຽກນີ້ ເຮົາຢາກເຮົາກິນ ກໍຄືວ່າພີ່ນ້ອງເນາະ ກໍນ້ອງກໍຢາກຫັ້ນແຫຼະ ແຕ່ມັນບໍ່ມີເດ້. ກໍເວົ້າຫຼາຍກໍບໍ່ໄດ້ເນາະ ເພາະເຮົາ ບາງຄົນເຂົາກໍມີ ເຂົາກໍບໍ່ອົດ ແຕ່ວ່ານ້ອງນີ້ ຜູ້ໃດຢູ່ສະພາບແບບນີ້ເນາະ ຢູ່ຄອບຄົວແບບນີ້ ກໍຊິເຂົ້າໃຈວ່າ ນ້ອງກໍຢາກກິນຄືກັນ ຄືໝູ່ແຫຼະ ແມ່ນບໍ່? ແມ່ນ. ແຕ່ວ່າເຮົາຊິກິນບາດນີ້ ເຮົາກໍຊິຕົ້ນຫຼານຕົ້ນນ້ອງອີກບາດນີ້ ເພິ່ນວ່າໃຫ້ກິນຫຼາຍນະ ຖືເຂົ້າໄປຕິບນ້ອຍໆ ມັນຊິຖືຫຼາຍກໍແບ່ງປະຢູ່ເຮືອນອີກ ໃຫ້ນ້ອງໃຫ້ຫຼານອີກຄືເກົ່າເນາະ ຊິມາຫຼາຍກໍຢ້ານເຂົ້າໝົດ ກິນປະຢັດ ກໍເລີຍວ່າບໍ່ມີເຫື່ອມີແຮງບາດນີ້ ຈັກບໍ່? ກິນແຕ່ຜັກນັ້ນແຫຼະເຕັມແຕ່ທ້ອງ ແມ່ນບໍ່? ເຂົ້າໄດ້ສ່ຳນີ້ ກຳປັ້ນໜຶ່ງ ເພາະອ້າຍເຄີຍຜ່ານມາເດ້. ໂດຍ. ຄືມີນີ້ຕົ້ມຫໍ່ໜຶ່ງນີ້ກິນເບິດເຮືອນ ສົດແຕ່ນ້ຳນັ້ນແຫຼະ ນ້ຳໝີ່ ມີໄດ້ຕອນໜຶ່ງກໍໄດ້ ເສັ້ນໜຶ່ງກໍເອົາແຫຼະ ແມ່ນບໍ່? ແມ່ນ. ນ້ອງກໍຄືຊິ ໂອ້ຍ ຜ່ານຫຼາຍໂລດພີ່ນ້ອງເນາະ ເພາະຄອບຄົວເພິ່ນກະບໍ່ຕ່າງກັນ ຈັ່ງຊັ້ນເດີ ທາງນ້າບ່າວກັບກ່ອນ ມີຫຍັງກະເຮັດກິນສູ່ແມ່ກິນຫັ້ນແຫຼະ ກັບກ່ອນ ໂດຍ ຄ່ຳມືດແຫຼະ ມື້ໜ້າມື້ໃນຊິແວະມາໃໝ່. ໂດຍ. ເດີ ໂດຍ ສູ້ໆ ຄັນວ່າວ່າງມື້ໃດມາ ຊິໄປເບິ່ງສວນມັນເພິ່ນເນາະ ຖ້າມັນໃກ້ ແຕ່ນີ້ 3 ແມັດ 3 ຫຼັກ ໂອ້ ໄກ ບໍ່ໄຫວໄດ້ຍ່າງເນາະ. ແມ່ນ. ລົດຕອກນີ້ໄດ້ບໍ່? ຂີ່ລົດຕອກໄດ້? ໄດ້. ລົດໃຫຍ່ນີ້ ລົດເບົາເຈັບໄດ້ບໍ່? ບໍ່ໄດ້. ບໍ່ໄດ້ຄ່າຢູ່ເນາະ ຕະເລນຕະເລນຢູ່ແຫຼະ ເຮັດຈັ່ງໃດ ຈັ່ງຊັ້ນເດີ. ໂດຍ. ເອົາໄວ້ນີ້ລະ ແບ່ງໃຫ້ເອື້ອຍນຳແດ່ ຍິນບໍ່? ໂດຍ. ກິນນຳກັນຫັ້ນແຫຼະ ແບ່ງກິນນຳກັນ ກໍກິນນຳກັນຫັ້ນແຫຼະ ແບ່ງກັນໄປເນາະ ເອື້ອຍເພິ່ນກໍທຸກຄືກັນ ແຕ່ວ່າບໍ່ທັນໄປເບິ່ງເຮືອນເພິ່ນ ແບບດຽວເລີຍ ເຮືອນຊານກະ ມື້ໜ້າມື້ໃນພຸ້ນແຫຼະ ຊິແວະໄປຫາໄປເບິ່ງທາງເອື້ອຍເພິ່ນຄືກັນ ຄອບຄົວເພິ່ນ ແບບດຽວເລີຍ ກະຈັກຊິວ່າ ຄັນວ່າຮັ່ງມີ ຍາດຕິພີ່ນ້ອງຮັ່ງມີກະ ເພິ່ນກະຊິບໍ່ທຸກແນວນີ້ດອກ ເພິ່ນກະຊ່ອຍເຫຼືອກັນ ແຕ່ວ່າເພິ່ນກະທຸກຄືກັນເນາະ ຈັກຊິໃຜຊິຊ່ອຍໃຜ ຊ່ອຍໃຜຫັ້ນແຫຼະ. ແມ່ນ. ຫາເຊົ້າກິນຄ່ຳຄືກັນໝົດນັ້ນແຫຼະ ຈັ່ງຊັ້ນເດີ. ໂດຍ. ໂດຍ ມາໃໝ່ ນ້າບ່າວ ບ່າວນົງຊິເວົ້າໄວແດ່ເນາະ ປັບ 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 ເປັນຈັ່ງໃດ ຕິດບໍ່? ໂອເຄ ຈັບກ່ອນນັ້ນແຫຼະ ແບ່ງໂລດ ແບ່ງກິນນຳກັນ ເປັນຈັ່ງໃດເນາະ ໂອ້ຍ ພີ່ຄຳ ໂອ້ຍ ກັບກ່ອນ ໂດຍ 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 ໄປ ພີ່ນ້ອງເອີຍ ນ້ອງກໍຈະເດີນທາງກັບແລ້ວ ບັດນີ້ຄ່ຳ ມາຈົນຄ່ຳ ຕາເລີຍພີ່ນ້ອງເນາະ ຂໍໂທດຂໍອະໄພຫຼາຍເດີ ບໍ່ເຫັນຮອດໜ້າບ່າວນົງເບິ່ງນີ້ ມືດຕຶບເລີຍພີ່ນ້ອງເອີຍເນາະ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ ຢູ່ໃສເດ້ບາດນີ້ບ່າວນົງ ບໍ່ເຫັນຫຍັງເລີຍເນາະ ມືດອີ່ຫຼີເດ້ເນາະ ບໍ່ເຫັນຫຍັງເລີຍ ບໍ່ເຫັນຫຍັງເລີຍ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ ແຕ່ທາງນີ້ເຫັນຢູ່ ແຕ່ທາງນີ້ບໍ່ເຫັນ ເອົາ ປີໜ້ານີ້ເອົາໃກ້ ເອົາ ເປັນໃດເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນ ພີ່ນ້ອງເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍບາຍ.